ຣີວິວໜ້າຕານ. ສະບາຍດີທຸກຄົນ, ພົບກັບຂ້ອຍ ສິງເຮຮາ. ມື້ນີ້ທີມງານພວກເຮົາໄດ້ຈັດທຣິບອອກທ່ຽວໜ້າຕານ ເພື່ອຂີ່ລົດຈັກເລາະຫຼິ້ນ. ຖ້າທຸກຄົນຢາກຮູ້ໄລຍະທາງໄປ ໃຫ້ເບິ່ງຄລິບນີ້ໃຫ້ຈົບ. ແລະນີ້ຄືລົດຂອງຂ້ອຍ. ຄັກແມ່ນບໍ່? ຂ້ອຍຈອດຕະແກງນີ້ຂຶ້ນມາເພື່ອງານນີ້ໂດຍສະເພາະ ເພື່ອໃຫ້ໃສ່ເຄື່ອງໄດ້ຫຼາຍຂຶ້ນເພີ່ມ ແລະເຮົາຈະຖືຖັງນ້ຳກ້ອນໄປເພື່ອແຊ່ລູກຊີ້ນຮອດດອກໄປ ແຕ່ຖ້າແຂກ. ນີ້ຄືທີມງານເຮົາສ່ວນໜຶ່ງ ແລະອີກສ່ວນໜຶ່ງເດີນທາງອອກໜ້າໄປກ່ອນແລ້ວ ແລະນີ້ຄືຂ້ອຍເອງ ເດີນທາງດ້ວຍເວຟ 110. ແລະຕອນນີ້ພວກເຮົາໄດ້ເດີນທາງອອກມາຮອດເມືອງຍົມມະລາດກັນແລ້ວ ຈະຕໍ່ດ້ວຍເມືອງນາກາຍ. ໄລຍະທາງທີ່ພວກເຮົາຈະເດີນທາງໄປ ກໍຈະໄດ້ຊົມທຳມະຊາດຂ້າງທາງ ແລະຄອງນ້ຳເທີນ 2 ຂອງເມືອງນາກາຍ. ໄລຍະທາງໄປນີ້ຂ້ອຍຈະເວົ້າແບບບໍ່ອວຍເລີຍເດີ ແຕ່ຖ້າແຂກຮອດເມືອງຍົມມະລາດ ທາງແບ່ງໄປຊາຍແດນ ທາງຄ່ອນຂ້າງວ່າຍາກໜ້ອຍໜຶ່ງ ກໍບໍ່ຫຼາຍ ຖືວ່າໄປໄດ້ເນາະ. ແລະຕອນນີ້ພວກເຮົາກໍໄດ້ເດີນທາງມາຮອດທາງເຂົ້າຖ້ຳກອງລໍ ຣີສອດໜ້າຕານ ຈຸດໝາຍປາຍທາງຂອງພວກເຮົາ. ໄລຍະທາງເຂົ້າໄປຫາຣີສອດບ່ອນເຮົາຈະພັກ 54 ກິໂລ. ລືມບອກທຸກຄົນ ເມືອງທີ່ພວກເຮົາມານີ້ຄືເມືອງນາກາຍ ແຂວງຄຳມ່ວນ ບ້ານໜ້າຕານ. ທາງກໍຈະຂຶ້ນພູລົງພູກັນແດ່ ໄລຍະທາງຫົນທາງມີຂີ້ຝຸ່ນໄປນຳ. ແຕ່ພວກເຮົາກໍບໍ່ທໍ້ ເພາະວ່າພວກເຮົາມາລຸຍສິ່ງນີ້ໂດຍສະເພາະ. ຖ້າໃຜບໍ່ຢາກລຸຍ ບໍ່ຢາກບຸກຄືພວກເຮົາ ກໍຕ້ອງໄປເຂົ້າທາງເມືອງຄູນຄຳ ໃຫ້ລອດຖ້ຳກອງລໍມາ. ສຳລັບເສັ້ນທາງທີ່ພວກຂ້ອຍມານີ້ ຂ້ອຍຄິດວ່າຖືກໃຈສາຍລຸຍເລີຍແຫຼະ ສຳລັບສາຍອາດເວັນເຈີ. ຂ້ອຍເວົ້າຖືກບໍ່ວະ? ບໍ່ຖືກກໍຂໍໂທດຂໍອະໄພເດີທຸກຄົນເດີ. ແລະໄລຍະທາງທີ່ພວກເຮົາເດີນທາງໄປນີ້ ເຮົາຈະໄດ້ຊົມນ້ຳຕົກຕາດນ້ອຍທີ່ໄຫຼຜ່ານທາງລົງມາ. ຂ້ອຍຄິດວ່າທຸກຄົນໜ້າຈະເປັນຄືຂ້ອຍ ມາຮອດຈຸດນີ້ແລ້ວຕ້ອງຈອດພັກລົດກັນສາກ່ອນ. ຈອດພັກລົດໄປນຳ ຖ່າຍຮູບໄປນຳ ສ່ວຍໜ້າໄປນຳ ມັນກໍເຮັດໃຫ້ຮ່າງກາຍເຮົາສົດຊື່ນ ມີແຮງ ເຢັນຊື່ນໃຈ. ທຳມະຊາດທີ່ແສນງາມຈາກຂ້າງທາງ. ຫຼັງຈາກນັ້ນເດີນທາງລົງພູດົມຂີ້ຝຸ່ນກັນຕໍ່. ສຳລັບໃຜທີ່ມາໃຫ້ຄ່ອຍໄປຄ່ອຍມາເດີທຸກຄົນເດີ. ພູໜ່ວຍນີ້ສູງເດີ. ຫຼັງຈາກທີ່ພວກເຮົາລົງພູກັນມາແລ້ວ ພວກເຮົາຈະໄດ້ຂີ່ຜ່ານບ້ານປະມານແປດເກົ້າໝູ່ບ້ານນີ້ລະ. ຕາມຖະໜົນຫົນທາງໃຫ້ທຸກຄົນລະວັງສັດລ້ຽງກັນແດ່ເດີ ຄວາຍ ງົວ ເປັດ ໄກ່ ໝູ ໝາ. ເດີນທາງມາໄດ້ໄລຍະໜຶ່ງ ເຮົາກໍເຈີພະທຸດົງເນາະ. ຂ້ອຍກໍບໍ່ຮູ້ວ່າເພິ່ນມາຈາກໃສເນາະ. ອາຍຸ ວັນໂນ ສຸຂັງ ພະລັງ ໃຫ້ພອນເພິ່ນນຳເດີ. ແລະແລ້ວສິ່ງທີ່ພວກເຮົາບໍ່ຢາກໃຫ້ມັນເກີດ ມັນກໍເກີດຂຶ້ນ. ລົດມີບັນຫາ ລົດຢາງຮົ່ວທຸກຄົນເອີຍ. ບາດນີ້ຮົ່ວກາງປ່າ ພວກເຮົາກໍຈະໄດ້ຫາວິທີແກ້ໄຂໄປສາກ່ອນ ສູບລົມເຂົ້າໄປ ສູບລົມ ແຕ່ມັນກໍຍັງອອກເນາະ ເນື່ອງຈາກວ່າມັນຮົ່ວແຮງ ຊອດສອງຮູ. ຝຸ່ນ ຂີ້ຝຸ່ນ. ດີແຕ່ທີມງານເຮົາຖືສູບໄຟຟ້າມາທຸກຄົນ ຖືວ່າໃຊ້ໄດ້ຢູ່ສູບນ້ອຍນີ້. ຫຼັງຈາກທີ່ພວກເຮົາເຕີມລົມໃສ່ລົດກັນແລ້ວ ພວກເຮົາກໍເດີນທາງອອກມາຕໍ່ກັນເລີຍ. ທຸກຄົນຂີ່ຂ້າມຂົວນີ້ມາແລ້ວ ທຸກຄົນຈະເຫັນບ້ານນາຫາງ ຖືວ່າໃກ້ຮອດແລ້ວເນາະ. ກາຍໝູ່ບ້ານໂຕນີ້ມາແລ້ວ ພວກເຮົາກໍຈະເຈີຈຸດໝາຍປາຍທາງຂອງພວກເຮົາ ຣີສອດໜ້າຕານ. ທຸກຄົນເຫັນທາງເຂົ້າແລ້ວ ໃຫ້ທຸກຄົນຂີ່ລົດເຂົ້າເລີຍເດີ. ເປັນຈັ່ງໃດລະທຸກຄົນ ເຫັນແລ້ວບໍ່ສະພາບຂ້ອຍ? ແຕ່ວ່າຂ້ອຍວ່າມັນຄັກເດ້ລະ ຂ້ອຍມັກແບບນີ້ນະ ມັນຕື່ນເຕັ້ນດີ.